ອັນນີ້ລະໃຫ້ທ່ານຜູ້ຊົມມາຮູ້ຈັກອີກບ່ອນໜຶ່ງເນາະ. ບ່ອນນີ້ລະຖືວ່າມັນເປັນບ່ອນເຮືອນພະຍາສີໂຄດ. ແຕ່ພະຍາສີໂຄດເພິ່ນ ແຕ່ເພິ່ນລະບໍ່ໄດ້ຢູ່ນີ້ແຕ່ດົນມາເນາະ. ຕຳອິດທຳກ່ອນເພິ່ນກໍໄປເຕີບໂຕຢູ່ແຕ່ພຸ້ນລະ ຢູ່ ມັນຂຶ້ນກັບບ້ານຫຍັງບໍ ບ້ານຕານນາວາງພຸ້ນບໍ ແຖວໆພຸ້ນລະ. ເພາະວ່າຫ່າງຈາກເມືອງເຊບັ້ງໄຟ ຫ່າງຈາກປາກນ້ຳເຊບັ້ງໄຟ ຕົກໃສ່ແມ່ນ້ຳຂອງເນາະ ຂຶ້ນໄປລະພໍດີວ່າ 15 ຫາ 20 ກິໂລແມັດ. ແລ້ວແຕ່ກີ້ລະມັນຢູ່ພຸ້ນ ແຄວ້ນສີໂຄດຕະບອງເນາະ ວັດວາອາຮາມເພິ່ນລະຢູ່ແຕ່ພຸ້ນ. ແຕ່ລະຫຼາຍປາຫຼາຍປີມາເນາະ ເພິ່ນກໍເລີຍໄດ້ປຶກສາຫາລືກັນລະວ່າຢາກຍ້າຍ ຢາກຍ້າຍອອກຈາກບ່ອນນັ້ນ. ຈັ່ງວ່າຈຳນວນໜຶ່ງກໍແມ່ນບໍ່ພໍໃຈເນາະ ກໍເລີຍບໍ່ໄດ້ມານຳ ຂ້າມໄປພາກຂອງຝັ່ງພຸ້ນ ກໍໄປຕັ້ງຢູ່ລຸ່ມພະທາດພະນົມເນາະ ປະຫວັດສາດເດີ ລຸ່ມພະທາດພະນົມ ຂ້າງດຽວກັບວັດພະທາດພະນົມຫັ້ນລະ ຢູ່ພູຄຳພ້າ. ປ່າຮວກ ປ່າຮວກ ເພິ່ນຮ້ອງແຕ່ກີ້ລະປ່າຮວກ. ແລ້ວຈຳນວນໜຶ່ງກໍໄດ້ຍ້າຍຂຶ້ນມາຕັ້ງຢູ່ປາກຫ້ວຍຊີມັງ ດ້ານໃຕ້ຂອງປາກຫ້ວຍຊີມັງ ຕົກໃສ່ແມ່ນ້ຳຂອງ. ແລະແຄວ້ນສີໂຄດຕະບອງນີ້ລະ ໂອ້ ໃຫຍ່ກວ້າງໄກເນາະ ຫຼາຍໆບ່ອນ ແຕ່ກີ້ກໍໄດ້ ແລ້ວບາດນີ້ລະເພິ່ນລະເລີຍມາປຸກເຮືອນສີຊົງລາວແບບນີ້. ແຕ່ກ່ອນກໍເພິ່ນກໍໄດ້ພັກຢູ່ອາໄສແບບນີ້ ພະຍາສີໂຄດຫັ້ນນະ. ອັນນີ້ລະມັນເປັນຈຳລອງກໍວ່າແມ່ນເນາະ ບໍ່ແມ່ນເຮືອນແທ້ເດີ. ເພິ່ນມາປຸກຢູ່ພະທາດສີໂຄດຕະບອງ. ພະທາດສີໂຄດຕະບອງໝ່ອງນີ້ນະ ມັນເປັນບ່ອນທີສອງນະ ທ່ານຜູ້ຊົມເອີຍ ໃຫ້ເຂົ້າໃຈແນວນັ້ນເດີ. ບ່ອນທີສອງ. ເອົາ ໄປເບິ່ງອີກ. ອໍ ອັນນີ້ລະຄືໜ້າຕາເນາະ ໜ້າຕາ ສີສັນຮູບຊົງຂອງພະຍາສີໂຄດຕະບອງເນາະ. ແຕ່ສະໄໝແຕ່ກີ້ແຕ່ກ່ອນເພິ່ນກໍເປັນຮູບຮ່າງແບບນີ້ລະ ບໍ່ໄດ້ສູງ ບໍ່ໄດ້ຕຸ້ຍເນາະ ຄົນນ້ອຍໆຜອມໆ. ອັນນີ້ລະຫຸ່ນເພິ່ນເດີ ເພິ່ນປັ້ນຫຸ່ນຢູ່ທີ່ເດີ່ນພະທາດສີໂຄດຕະບອງບ່ອນ. ທັກທາຍສະບາຍດີພີ່ໆນ້ອງໆ FC ເນາະ ພາຍໃນຫຼືຕ່າງປະເທດ. ມື້ນີ້ເປັນພາບບັນຍາກາດຍາມທ່ຽງເນາະ ຂອງວັນທີ 25 ເດືອນມິຖຸນາເນາະ. ທາງພໍ່ບ້ານພາເລາະລະໄດ້ມາເກັບພາບບັນຍາກາດຢູ່ທີ່ຕະລິ່ງຂອງເນາະ ຂຶ້ນກັບອັນນັ້ນລະ ຢູ່ຂ້າງນີ້ເດີ ຂ້າງພະທາດສີໂຄດຕະບອງນີ້ລະ. ອັນນີ້ລະ ລະມາເກັບພາບບັນຍາກາດວ່າເປັນຈັ່ງໃດ ເພິ່ນເຮັດກັນເຈື່ອນຮອດຂັ້ນຕອນໃດແລ້ວ. ຖືວ່າມາເບິ່ງແລ້ວເນາະ. ເອົາ ກໍເປັນຄືຈັ່ງຊີ້ລະ. ອັນນີ້ມັນເປັນກະທ່ອມ ກະທ່ອມ ກະທ່ອມ ກະທ່ອມ. ອັນນີ້ລະຖືວ່າເພິ່ນຊາວປະມົງເພິ່ນເນາະ ຊາວປະມົງຂອງຊຸມຊົນບ້ານມ່ວງສຸມທ່າເດື່ອນີ້ລະ ເພິ່ນຫາປາ ເພິ່ນຫາປາຂາຍ ເພິ່ນຫາປາຂາຍ. ເອົາ ໄປເບິ່ງນຳກັນເນາະ ທ່ານຜູ້ຊົມເນາະ. ເລາະເບິ່ງບ່ອນທີ່ໃດມັນແລ້ວໄດ້ຈັກເປີເຊັນແລ້ວ ບໍ່ແລ້ວຍັງຫຼາຍປານໃດເນາະ. ເອົາ ໄປເບິ່ງພ້ອມກັນເລີຍ. ອັນນີ້ມັນທາງດ້ານໃນເດີ ດ້ານໃນ ດ້ານໃນວັດຂອງພະທາດສີໂຄດຕະບອງນີ້ລະ. ຫຼັກຟືນຫຼັກໄຟເພິ່ນ ເພິ່ນເຮັດກາງຄືນມາແລ້ວ ຖືວ່າເຫັນຮຸ່ງເຫັນແຈ້ງເນາະ. ເໝາະສົມກັບຜູ້ໃດລະດູຮ້ອນ ຍາມແລງມາຢາກມາຫຼິ້ນມາຫົວ ມາຫຼິ້ນມາຊົມ ມາໄດ້ ສະອາດສວຍງາມ ບ່ອນຫຼິ້ນບ່ອນຫົວ. ໂອ້ຍ ຜູ້ ເປັນຕັ້ງເທົ່າໃດກິໂລເນາະ. ເພິ່ນເບີກບານອອກແລ້ວ ເບີກອອກຈາກຄອນເກົ່າມັນໄປນີ້ກໍໂຢ ຢາກວ່າປະມານ 70-80 ເປີເຊັນເນາະ 70-80 ແມັດ. ໃຫ້ລົງໄປລຸ່ມພຸ້ນອີກ. ຄັນໄລ່ແຕ່ຕົວເກົ້າຂຶ້ນໄປພາກລຸ່ມ ຢູ່ລາວໆປະມານ ຄວາມກວ້າງອອກໄປ ແລ້ວກວ້າງອອກໄປຫາແມ່ນ້ຳຫັ້ນລະ ຢູ່ລາວໆ 100 ແມັດເດີ 100 ປາຍກວ່າໆນີ້ລະ. ອັນນີ້ກໍຕິດກັບຕະລິ່ງຂອງເນາະ ເພິ່ນກະອາດຊິວ່າແລ້ວລະເນາະ ອອກຈາກຂອບເຂດກະໂຕເດີ່ນພະທາດໂຄດຕະບອງນີ້ ຖືວ່າສຳເລັດແລ້ວເນາະ ສຳເລັດແລ້ວ ເພິ່ນກະເອ້ຍ້ອງໄປດ້ວຍດອກຟືນດອກໄຟແລ້ວ. ອັນນີ້ຂາວໆ ອັນນີ້ນະ ແມ່ນເພິ່ນປູດ້ວຍຊີເມັນໝົດເດີ ແລ້ວກະເພິ່ນເຮັດເປັນພາກລຸ່ມອີກ ຈາກພາກລຸ່ມເພິ່ນກະຊິເຮັດບ່ອນເຈີດລົງໄປ ບ່ອນກັນເຈື່ອນຫັ້ນເນາະ ກະຖືໂຕນີ້ລະຖືວ່າແລ້ວລະ. ອັນນີ້ມັນເປັນອີກບ່ອນໜຶ່ງເນາະ ຢູ່ໃນບໍລິເວນໃນນີ້ລະ ໃນເດີ່ນພະທາດສີໂຄດຕະບອງນີ້ລະ ແຕ່ມັນມີພະພຸດທະຮູບອີກອົງໜຶ່ງ. ອັນນີ້ກະ ໂອ້ຍ ອົງບັກໃຫຍ່ເນາະ ເພິ່ນກະຊິເຮັດຮູບປັ້ນຈຳລອງ ບໍ່ແມ່ນຮູບແຕ່ສະໄໝແຕ່ກີ້ແຕ່ກ່ອນແທ້ເນາະ. ສະໄໝແຕ່ກີ້ແຕ່ກ່ອນແທ້ມັນກະບໍ່ຫຼົງເຫຼືອລະເນາະ 600-700 ປີລະ. ອັນນີ້ລະເພິ່ນມາເຮັດຈຳລອງອີກບ່ອນໜຶ່ງ ຫຼາຍໆບ່ອນ ຜູ້ໄປທາງພຸ້ນກະໂຕຮູບປັ້ນຂອງພະຍາສີໂຄດພຸ້ນ. ອັນນີ້ລະຢູ່ໃນບໍລິເວນເດີ່ນວັດເດີ ເດີ່ນວັດຂ້າງທາດ ອັນນີ້ລະເມືອງເກົ່ານີ້ລະ ຂ້າງທາດເມືອງເກົ່າ ຂ້າງທາດເມືອງເກົ່າ ນີ້ລະ. ເອົາ ທັງເມັດທັງມວນເນາະ ທ່ານຜູ້ຊົມເນາະ ຂໍອະນຸຍາດເດີ ຂໍອະໄພນຳທ່ານຜູ້ຊົມ ເພາະວ່າປັດຈຸບັນນີ້ກໍກຳລັງ 12 ໂມງເນາະ ກຳລັງ 12 ໂມງຕົງໆເລີຍ ພາບບໍ່ສວຍບໍ່ງາມແທ້ໃດເນາະ ກະເທີນໄດ້ມາແລ້ວ ຕີແຕ່ເຊົ້າລາວໄປຖ່າຍທຳວັດເກົ່າວັດຮ້າງຫັ້ນ ອັນນີ້ຂາກັບອອກມາກໍເລີຍມາຖ່າຍຢູ່ກະໂຕວັດພະທາດໂຄດຕະບອງໃໝ່ນີ້ເນາະ. ກະທັງໝົດທັງມວນກໍພໍປານນັ້ນລະ ດຽວນີ້ລະພໍ່ບ້ານພາເລາະລະຢືນຢູ່ຕະລິ່ງຂອງເນາະ ຕະລິ່ງຂອງ ຕະລິ່ງຂອງ ຖ່າຍທ່ານຜູ້ຊົມຮູ້ເຫັນເນາະ ຫັ້ນເດ ກະໂຕບ່ອນອັນນັ້ນ ຫຼັກໄຟນັ້ນລະ ກໍຖືວ່າອັນນັ້ນລະເນາະ ວັດກະໂຕພະທາດສີໂຄດຕະບອງຫັ້ນລະ. ທັງໝົດທັງມວນກະ ການຖ່າຍທຳນັ້ນກໍຊິພໍປະມານນັ້ນລະ. ຂໍອະນຸຍາດນຳທ່ານຜູ້ຊົມ ຂໍຈົບຄລິບນີ້ໄວ້ພຽງສ່ຳນີ້ ຄຳວ່າ ສະບາຍດີ ສະຫວັດດີ.